ຄົກພີ່ນ້ອງເອີຍ. ຖືວ່າຊື້ມາໃຫ້ເອື້ອຍນ້ອຍບາດນີ້ພີ່ນ້ອງເອີຍ. ແລ້ວກໍມີຝາກະຈາດນະຫ້າແຜ່ນເດີເອື້ອຍເດີ ໂດຍ ຝາກະຈາດຫ້າແຜ່ນ ສັງກະສີນະ 10 ແຜ່ນ ໂດຍ ຕຽງສອງອັນ ແລ້ວກໍມີຕະປູນຳ. ເປັນໃດຄວາມຮູ້ສຶກເອື້ອຍ? ດີໃຈ ດີໃຈ. ໂດຍ ເຄີຍຄິດເຄີຍຝັນຢູ່ບໍ່ ຈະມີຜູ້ໃຫຍ່ຊ່ອຍມາ? ບໍ່ໄດ້ຄິດເລີຍ. ໂອ້ ບັດນີ້ຫັ້ນຊິເຮັດກິນເອງບໍ່ບັດນີ້ຫະ? ໂດຍ ເຮັດກິນເອງ. ຜົວນີ້ຫາຢ່າຂາດອີ່ຫຼີຫຼໍແລ້ວບໍ່? ບໍ່ໄດ້ຕິດຕໍ່ກັນບໍ່? ຢ່າຂາດແລ້ວ ໂອ້ ບໍ່ໄດ້ຕິດຕໍ່ມາເລີຍ. ຢ້ານວ່າບັດແລ້ວພັດຜົວກັບມາຢູ່ນຳກັນອີກ. ບໍ່ເຄີຍ ບໍ່ເຄີຍ. ໂດຍ ບໍ່ໄດ້ຢາກຄິດຢາກກັບຫາຜົວເກົ່າບໍ່? ບໍ່ ບໍ່ເຄີຍ. ໂດຍ ກໍຈະໄປແລ້ວມາ. ມີຜູ້ໃຫຍ່ເພິ່ນຝາກຄວາມມາຖາມຊັ້ນດອກວ່າ ຢ້ານວ່າເນາະ ແບບມີບ່ອນຢູ່ບ່ອນເຊົາແຫຼະ ກັບໄປເອົາຜົວເກົ່າວ່າ. ບໍ່ກັບແລ້ວ ບໍ່ກັບ. ໂດຍ. ໂດຍ ກາບສະບາຍດີ ສະບາຍດີປ້າລຸງ FC ເນາະ ທີ່ຮັກແພງ ຊ່ອງບ່າວພາມີ Channel ເດີພີ່ນ້ອງເອີຍ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ເອົາ ພົບພໍ້ກັນມື້ນີ້ພີ່ນ້ອງເອີຍ ທາງບ່າວພາມີເນາະພີ່ນ້ອງເນາະ ຊື້ເຄື່ອງຊື້ຂອງມາໃຫ້ທາງເອື້ອຍນ້ອຍພີ່ນ້ອງເອີຍ ຍາດຂອງນ້ອງທົງນີ້ແຫຼະເນາະ ທາງເອື້ອຍນ້ອຍ ມີທາງແມ່ບຸນທະວີພີ່ນ້ອງເອີຍ ເພິ່ນໃຫ້ບ່າວພາມີຊື້ຕຽງຊື້ສັງກະສີພີ່ນ້ອງເອີຍ ມາບໍ່ເຫັນເຈົ້າຂອງເພິ່ນແລ້ວພີ່ນ້ອງເອີຍ. ໂອ້ ເນາະ ຈັດຊຸດໃຫຍ່ໃຫ້ເພິ່ນພີ່ນ້ອງເອີຍ ມີຕຽງສອງອັນ ສັງກະສີ 10 ແຜ່ນ ແລ້ວກະໝໍ້ແຫກໃສ່ກະໂປະເນາະ. ໄປໃສເດ້ເຈົ້າຂອງນີ້ ມິດຊະມ້ອຍຢູ່ພີ່ນ້ອງເອີຍ. ເບິ່ງມາແຈ້ງຂ່າວດີລາວມື້ເຊົ້ານີ້ ລາວທຳຄວາມສະອາດແຫຼະພີ່ນ້ອງເອີຍ. ຝາກະຈາດນີ້ຫ້າແຜ່ນ ຊຸດນີ້ນະຝາກະຈາດງາມພີ່ນ້ອງເອີຍ ເພາະວ່າເພິ່ນເອົາມາໃໝ່ເນາະ. ພໍ່ລຸງວອນລາວກໍຟ້າວແດ່ພີ່ນ້ອງເອີຍ. ປາໂທ້ ມາແຕ່ເຮັດວຽກບໍ່ນະຫະ? ໂອ້ໂທ້ ພີ່ເກສາກັບສາມີ ຫຍັບມາໃກ້ໆແດ່ຕິ. ໂອ້ ເປັນວິນ ບໍ່ໄດ້ເປັນລົມບໍ່? ຕຽງກະຕຽງໃໝ່ພີ່ນ້ອງເອີຍ ແຕ່ກີ້ 280,000 ບັດນີ້ຂຶ້ນ 300,000 ແລ້ວ ຂຶ້ນ 20,000 ກີບເນາະ. ອໍ ບໍ່ໄດ້ພໍ້ກັນແຕ່ເຫິງເນາະ. ໂດຍ ສະບາຍດີເດີ. ມາແຕ່ເຮັດວຽກ. ແມ່ນ ມາແຕ່ໂອ ມາແຕ່ໂອ. ໄດ້ຈັກໜ່ວຍຫະ? ໄດ້ຢູ່ປະມານຫ້າຫົກໜ່ວຍ ໄດ້ຫ້າຫົກໜ່ວຍ. ເອົາ ໂອ ຄືມາແຕ່ເວັນແທ້? ມາແຕ່ເວັນ. ເອົາ ເພາະວ່າມື້ນີ້ວັນອາທິດເດ້. ວັນອາທິດ. ໂອ້ ຫາເງິນເສີມບໍ່ຊຸມເຈົ້າຫະ? ແມ່ນ ຕາລິງຕາລາຍ. ເພິ່ນໃຫ້ໄປກໍຕ້ອງໄປ ຄັນເພິ່ນບໍ່ໄປເພິ່ນກໍຕ້ອງ ເດືອນເທົ່າໃດລະເຈົ້າດຽວນີ້ຫະ? ເດືອນ 3 ລ້ານ 3 ລ້ານ. ເຈົ້າເດ້ຫະ? ໂອ້ ກໍພໍເກົ່າຫັ້ນແຫຼະ 3 ລ້ານ ພໍດີເປັນ 4 ລ້ານ 8 ບໍ ທັງຜົວທັງເມຍ. ມັນກະເງິນກະມັນບໍ່ຄືແຕ່ເກົ່າແຕ່ຜ່ານມາ ເງິນບໍ່ຄືແຕ່ເກົ່າ. ແມ່ນ ເງິນບໍ່ຄືແຕ່ເກົ່າ ເງິນສູງສຸດມີແຕ່ 4 ລ້ານ 4 ລ້ານຂອງລາວຫະບໍ? ບໍ່ ເງິນສູງສຸດມີແຕ່ 4 ລ້ານ. ໂອ້ ລວມທັງສອງຄົນ. ເວົ້າພື້ນເງິນເດືອນ ເງິນເດືອນຫະ ເງິນພວກອັນທີ່ວ່າເຂົາເຈົ້າທຳງານຫັ້ນນະ ຖ້າ ໂອ້ ທຳງານບໍ່ໄດ້ຂາດບໍ່ໄດ້ຫຍັງບໍ່ໄດ້ນັ້ນນະ. ມີແຕ່ 4 ລ້ານ 4 ລ້ານເນາະ. ແມ່ນ 4 ລ້ານ ສ່ຳນີ້ແຫຼະ 4 ລ້ານເນາະ ຖືວ່າເງິນເຕັມ. ໂດຍ ຖ້າວ່າເຮົາເຮັດວຽກເຮົານັ້ນກະໄດ້ຢູ່ ອັນນີ້ຫາກໍມາແຕ່ວຽກ ອັນນີ້ກະເຖົ້າແກ່ກະໄດ້ເງິນກະ 3 ລ້ານ 3 ລ້ານ. ໂອ້ ດີແລ້ວເນາະ ກະດີແລ້ວ ເພາະວ່າກະເປັນອີກຄອບຄົວພີ່ນ້ອງເອີຍ ທີ່ວ່າລາວກໍຢ່າເຮັດຖ່ານແລ້ວເນາະ. ຕອນນີ້ກໍໄດ້ໃຊ້ຊີວິດເປັນ ລປພ ແລ້ວກໍເຊົ່າໂຮງງານ ຈ່າຍຄ່າລົດເນາະພີ່ນ້ອງ ຈ່າຍຄ່າລົດກະ ຈັກງວດແລ້ວນີ້ຫະ? ຊິຈ່າຍໃຫ້ມັນເບິດໄວໆເນາະ ຈ່າຍງວດລະ 2 ລ້ານ. ກໍດີແຫຼະ ໄດ້ຫຼາຍກໍຈ່າຍຫຼາຍເນາະ. ແມ່ນ ໂດຍ ໂດຍ ເຮົາກໍຈ່າຍຕາມອັນເຮົາຫັ້ນແຫຼະ. ໂດຍ ເຮົາຈ່າຍໄດ້ນະ. ເອົາ ເຂົ້າໄປຫາເອື້ອຍນີ້ກ່ອນ ວ່າເອື້ອຍສາວະ ມາຫຼາຍສາແທ້ ຢືນຢູ່ນີ້ເນາະ. ໂອ້ ຊິພໍຖົມແລ້ວພີ່ນ້ອງເອີຍ ມື້ອື່ນຈັກວ່າລາວຖົມຖ່ານລາວບໍ່ຈັກເນາະ. ເອື້ອຍນ້ອຍພີ່ນ້ອງເອີຍ ແລ້ວແຫຼະ ບໍ່ແມ່ນໄມ້ນ້ຳກ້ຽງບໍ່ ຜູ້ຕັດມາໃຫ້ນີ້ເນາະ. ສະບາຍດີເດີທົງ. ສະບາຍດີ. ໂດຍ ເຮັດຫຍັງເນາະ? ເຮັດຄາໂຕະຄາຕັ່ງ ເຮັດຄາໂຕະຄາຕັ່ງ. ເອົ້າ ຊິໄປນັ່ງຢູ່ໃສບາດນີ້? ອ້າວ ເມືອນັ່ງຢູ່ເຮືອນບໍ? ເອົາເມືອເຮືອນ. ໂອ້ ຄືເກັ່ງແທ້ນີ້ເນາະ ເຮັດຄາໂຕະກໍເປັນ ກິນໂລດ. ໂດຍ ສະບາຍດີ. ໂອ້ ໄມ້ໃຜນີ້ສາ? ໄມ້ ໄມ້ພໍ່ເຖົ້າ. ສ່ເອື້ອຍນ້ອຍ ຄືບໍ່ເຫັນລາວວະ? ລາວລົງໄປ. ໂອ້ ອັນນີ້ໄມ້ປະຕູຄູນບໍ? ໂດຍ ລົດພໍ່ໃຫຍ່ກິນອ່ອມຫອຍ. ຊື້ຫອຍມາອ່ອມບໍ? ແມ່ນ ລົດພໍ່ໃຫຍ່. ໄປຫາອັນນັ້ນກ່ອນເດີສາເດີ ໄປຫາເອື້ອຍນ້ອຍກ່ອນພີ່ນ້ອງເອີຍ. ໂອ້ ລາວໄປອາບນ້ຳບໍເນາະ? ເລີ່ມໜາວແລ້ວພີ່ນ້ອງເອີຍ. ດຽວໄປຫາລາວກ່ອນ ວ່າລາວຊິດີໃຈສ່ຳໃດເນາະ ທີ່ວ່າເຮົາຊື້ເຄື່ອງຂອງມາໃຫ້ລາວ. ເອື້ອຍນ້ອຍ ເອົ້າ ຄືມິດຈີລີຢູ່ບາດນີ້ ສາວນ້ອຍ. ໂອ້ໂທ້ ພາລູກໄປອາບນ້ຳບໍ? ແມ່ເຖົ້າບົນເຮັດກິນຫຍັງນໍ? ໂອ້ ໂອ້ ພີ່ນ້ອງເອີຍ ໂອ້ ລາບປາ ຢູ່ກິນລາບປານຳກ່ອນນາເນາະ. ມື້ນີ້ມາຄຸ້ມເຕົາຖ່ານພີ່ນ້ອງເອີຍ. ໂອ້ໂທ້ ຫຼາຍທ່ານກໍຢາກໃຫ້ໄປຖ່າຍຄອບຄົວເອື້ອຍສາພີ່ນ້ອງເອີຍ. ບ່າວພາມີຍັງຊິໄປຢູ່ເດີເນາະ. ໂດຍ ໂດຍ ສະບາຍດີເອື້ອຍ. ໂດຍ ອ້າໂທ້ ຄົນນ້ອຍນີ້ ມາລອບແລງນີ້ບໍ່ໄຫ້ເນາະ. ໂດຍ ມີແນວມາໃຫ້ເດ້ມື້ນີ້ຫະ. ນ້າບ່າວມີແນວມາໃຫ້ຄົນນ້ອຍ ຊື້ແນວໃດກ່ອນນີ້ຫະ? ຊື້ຫຍັງ? ນາງນ້ອຍບໍ? ເອົ້າ ແມ່ກໍຊື່ນ້ອຍ ລູກກໍຊື່ນ້ອຍບໍ? ເຂົາເອີ້ນ ຊື່ຫຍັງເກາະ? ຍາຍເອີ້ນ ໂອ້ ເຕ້ຍ. ອ້າວ ບໍ່ທັນຕັ້ງຊື່ໃຫ້ລູກຊ້ຳ ນ້ອງເຕ້ຍເນາະ. ໂດຍ ເຮົາມີເຄື່ອງມາໃຫ້. ໂດຍ ປະ ໄປເອົາປະ. ໂດຍ ເອົາ ມີແນວມາເຊີໄພເອື້ອຍນ້ອຍພີ່ນ້ອງເອີຍ. ມັນໜາວເນາະເອື້ອຍເນາະ. ໂດຍ ປ້າ ສົ້ງລາວເປັນຕາອຸ່ນແທ້ນີ້. ແລ້ວແຫຼະເນາະກອງຟືນນະ. ແລ້ວ ມື້ໃດຖົມຫະເອື້ອຍ? ວັນອື່ນຊິຕັດຫົດມາໃສ່. ໂອ້ ໂດຍ ໂດຍ ເອົາຊະ. ເຫັນບໍ່ເຄື່ອງນ້ອງຊື້ມາໃຫ້? ໂດຍ ຄືມາໃຫ້. ໂອ້ ໂດຍ ນ້ອງຊື້ນີ້ມາໃຫ້ເດີເອື້ອຍເດີ. ໂດຍ ຊື້ ເບິ່ງນ້ອງ ດຽວນ້ອງໄປເອົາມາໃຫ້ກ່ອນ. ເຄື່ອງຄົວລາວພີ່ນ້ອງເອີຍ. ພໍ ພໍມີມາຜູ້ດຽວແດ່ ມາລຸງພຸງພົວເອື້ອຍເອີຍ. ໂດຍ ເນາະ ອັນນີ້ຫັ້ນຄຽງເດີເອື້ອຍເດີ ຄຽງດັງໄຟ. ໂດຍ ງົງບໍ່? ຮະ? ບໍ່ ບໍ່ໄດ້ງົງ. ບໍ່ໄດ້ງົງ. ດຽວຂອງໃຜເນາະ ອັນນີ້ເນາະ. ນີ້ ອັນນີ້ຫະ ໂດຍ ອັນນີ້ຫະ ຊາມສອງໃບເດີເອື້ອຍເດີ ແລ້ວກໍມີຕິບເຂົ້ານຳ. ໂດຍ ແລ້ວກໍມີຫວດ ເຄື່ອງຄົວ. ອັນນີ້ໝໍ້ຄາງເນາະ ເອົາໄວ້ຈຽວໄຂ່. ອັນນີ້ຫະ ແນວຝາປິດໝໍ້ເຂົ້າ. ອັນນີ້ຫະ ໝໍ້ໜຶ້ງ. ໂດຍ ອັນນີ້ຫາບ່ວງ ລາຍການຢູ່ດອກ. ອັນນີ້ໝໍ້ແກງ ເອົາລົງກໍໄດ້. ມັນຝາໝໍ້ ເຫຼັກປີ້ງ ເຮົາເອົາຂອງໄທມາໃຫ້ເລີຍເດີ. ໂດຍ ນີ້ຫັ້ນຖ້ວຍສີ່ໃບ ແລ້ວກະຈານກະສີ່. ວ່າຢາກໄດ້ຜ້າບໍ່ເຊົ້ານີ້ຫະ? ນ້ອງຊື້ຜ້າມາໃຫ້ເດີເອື້ອຍເດີ ເອົາໄວ້ພັນໄມ້ພັນຟືນ. ໂດຍ ນີ້ຫາມີດເນາະ ມີດ ບໍ່ໃຫ້ເຫັນໃນກ້ອງກໍໄດ້ພີ່ນ້ອງເອີຍ ເພາະວ່າມັນຍັງຜິດກົດ. ນີ້ສາກເຂົ້າເບືອ ນີ້ຫາບ່ວງເນາະ. ໂດຍ ຄົກພີ່ນ້ອງເອີຍ ຖືວ່າຊື້ມາໃຫ້ເອື້ອຍນ້ອຍບາດນີ້ພີ່ນ້ອງເອີຍ. ແລ້ວກໍມີຝາກະຈາດນະຫ້າແຜ່ນເດີເອື້ອຍເດີ. ໂດຍ ຝາກະຈາດຫ້າແຜ່ນ ສັງກະສີນະ 10 ແຜ່ນ. ໂດຍ ຕຽງສອງອັນ ແລ້ວກໍມີຕະປູນຳ. ໂດຍ. ໂດຍ ໃສ່ເນາະເບິ່ງ ເອົາໄວ້ຢູ່ໃສ ໄມ້ມັດ ນ້ອງຊື້ມາຢູ່ໄມ້ມັດຮະ. ນີ້ແຫຼະ ໄມ້ມັດສອງມັດພີ່ນ້ອງເອີຍ ນີ້ຊື້ມາແນບຝາກະຈາດໃຫ້ທາງເອື້ອຍນ້ອຍເພິ່ນ. ຕຽງກະຕຽງໃໝ່ເອື້ອຍເອີຍ ເພິ່ນຫາກະເຮັດແລ້ວໃໝ່ໆເລີຍ. ເອົາມາໝ່ຳນະ ບ່າວບໍ່ໄດ້ຊື້ຫຍັງມາໃຫ້ຊ້ຳ ຟ້າວປ້ອນເຂົ້າລູກອີ່ຫຍັງມື້ນີ້ຫະ? ວ່າຈະປ້ອນປາ ແມ່ເຖົ້າຊື້ປາ. ໂອ້ ປາດຸກ ແມ່ຕູ້ ໂດຍ ເມົາໝ່ຳແລ້ວນະ ບ່າວບໍ່ໄດ້ຊື້ມາໃຫ້ ຂໍໂທດຫຼາຍໆ. ຮູ້ຈັກຢາກແລ້ວນ້ອຍໆນີ້ພີ່ນ້ອງເອີຍ ແຕ່ກໍບາບ. ໂດຍ ເປັນແນວໃດຄວາມຮູ້ສຶກເອື້ອຍ? ດີໃຈ. ດີໃຈ. ໂດຍ. ເຄີຍຄິດເຄີຍຝັນຢູ່ບໍ່ ຈະມີຜູ້ໃຫຍ່ຊ່ອຍມາ? ບໍ່ໄດ້ຄິດເລີຍ. ໂອ້ ບັດນີ້ຫັ້ນຊິເຮັດກິນເອງບໍ່ບັດນີ້ຫະ? ໂດຍ ເຮັດກິນເອງ ໜຶ້ງເຂົ້າໜຶ້ງນ້ຳ. ດີແລ້ວເອື້ອຍເອີຍ ມີແຕ່ວ່າຖ້າວ່າຟັງເບິ່ງມື້ອື່ນນະ ພວກນ້ອງວ່າງ ແລ້ວພວກນ້ອງຊິມາເຮັດໃຫ້ເດີ. ໂດຍ. ໂດຍ ຊິຫາປະຕູຄູນເຮັດຊ່ອຍກັນ ມັນຈັ່ງແລ້ວໄວ. ໂດຍ. ຄັນຫຼາຍຄົນຊຸມເຮົາກໍມື້ດຽວກໍແລ້ວແຫຼະເອື້ອຍເອີຍ. ໂດຍ. ວ່າມື້ອື່ນເຈົ້າຊິຖົມຖ່ານບໍ່? ຈັກປະລາວ ແມ່ເຖົ້າວ່າລາວຊິໄປດິນໃໝ່ ມື້ອື່ນຈັກມີຜູ້ເອົານ້ອງ. ໂອ້. ນ້ອງນ້ອຍໄດ້ບໍ່? ໄວ້ໜ້າເອົາແລ້ວ ມັນລາວບໍ່ຢູ່ ລາວບໍ່ເຄີຍຢູ່. ຄັນວ່າເຈົ້າໄດ້ເຮັດເຕົາແລກຜ່ານໄປ ເຕົາໃໝ່ກໍຄືຊິມີປະສົບການຢູ່ເນາະ. ໂດຍ. ອັນນີ້ພັດເຕົາແລກພີ່ນ້ອງເອີຍ. ໂດຍ. ເຕົາແລກ. ເອົາ ແມ່ຕູ້ວ່າຊິອອກໄປດິນໃໝ່ ຖ້າວ່າພວກນ້ອງບໍ່ໄດ້ໄປໃສມື້ອື່ນ ພວກນ້ອງກໍຊິມາລົງມືໃຫ້ ມາເຮັດໃຫ້ອີ່ຕົນ. ໂດຍ ໂດຍ. ຫຼາຍຄົນກໍຄືຊິແລ້ວໄວຢູ່ດອກເນາະ. ໂດຍ. ປຸກຢູ່ນີ້ເລີຍບໍ່ເອື້ອຍ? ຕອນນີ້. ໂອ້. ເຮັດແລ້ວແລ້ວເດ້. ໂດຍ. ບັດນີ້ຫັ້ນເຈົ້າກໍຊິໄດ້ເຮັດຢູ່ເຮັດກິນ. ໂດຍ. ຢູ່ຕູບເຈົ້າເອງເນາະ. ຕູບຫຍັງສານີ້ ຫ້ອງນ້ຳບໍ່? ເອົາໄວ້ຖ່ານລາວບໍ່? ໂອ້. ໄວ້ຖ່ານຂອງປ້າ. ໂດຍ. ໃສແມ່ຕູ້ຄຳເດ້ ຕູ້ຄຳ ແມ່ຕູ້ຢູ່ບໍ່? ໄປໃສລະ? ປິດສະໝ້ອຍຢູ່ນ້ອງຕຸ່ນເດ້. ຕຸ່ນນອນ. ໂອ້ ຢູ່ໃນຫັ້ນບໍ່? ໂດຍ ລາວນອນ. ເປັນແນວໃດອາການເພິ່ນນະເອື້ອຍ ນ້ອງຕຸ່ນຫະ? ໂອ້ຍ ອາການກໍຄືເກົ່າພຸ້ນ. ຄືເກົ່າ. ໂດຍ. ໂອ້ ຄົນກໍຍັງຄົນເກົ່າເນາະ. ໂດຍ. ໂດຍ. ເອົາ ພີ່ນ້ອງເອີຍ ຕາກະບາບອີ່ຫຼ້ານ້ອຍແຫຼະ ນ້າບ່າວບໍ່ໄດ້ຊື້ຫຍັງມາໃຫ້ຊ້ຳ. ດຽວມື້ອື່ນກ່ອນເດີລູກຫຼ້າເດີ ນ້າບ່າວມາຊື້ຂະໜົມມາໃຫ້ເດີ. ມາໝ່ຳບໍ່? ໂດຍ. ນ້ອງເຕ້ຍ ພີ່ນ້ອງເອີຍ ຊື່ກໍຄືຄົນແທ້ນີ້ເນາະ. ໃຈບຸນຕັ້ງຊື່ຍາຍເຕ້ຍ. ວ່າເຈົ້າຫາໄດ້ລູກຫັ້ນນີ້ຫາ ບໍ່ທັນຕັ້ງຊື່ລູກບໍ່? ຕັ້ງແລ້ວ ແລ້ວເອີ້ນວ່າບຸນທິ. ບຸນທິ. ໂດຍ. ໂອ້ ຊື່ຄືວ່າມາເປັນຢາກກິນຕົ້ມຫວານແທ້. ໂອ້ ໂດຍ ໂດຍ. ເອີ້ນເຕ້ ເຕ້ຍ ເຕ້ຍ. ໂດຍ. ເອື້ອຍ ເຮົາຊິຖາມເຈົ້າເດີບັດນີ້ຫັ້ນ ອັນຄືຜົວນີ້ຫາຢ່າຂາດອີ່ຫຼີອີ່ຫຼໍແລ້ວບໍ່? ບໍ່ໄດ້ຕິດຕໍ່ກັນບໍ່? ຢ່າຂາດແລ້ວ. ໂອ້. ບໍ່ໄດ້ຕິດຕໍ່ມາເລີຍ. ຢ້ານວ່າບັດແລ້ວພັດຜົວກັບມາຢູ່ນຳກັນອີກ. ບໍ່ເຄີຍ. ບໍ່ເຄີຍ. ໂດຍ. ບໍ່ໄດ້ຢາກຄິດຢາກກັບຫາຜົວເກົ່າບໍ່? ບໍ່ ບໍ່ເຄີຍ. ໂດຍ. ກໍຈະໄປແລ້ວມາ. ມີຜູ້ໃຫຍ່ເພິ່ນຝາກຄວາມມາຖາມຊັ້ນດອກວ່າ ຢ້ານວ່າເນາະ ແບບມີບ່ອນຢູ່ບ່ອນເຊົາແຫຼະ ກັບໄປເອົາຜົວເກົ່າວ່າ. ບໍ່ກັບແຫຼະ. ບໍ່ກັບ. ໂດຍ. ວ່າມີບົດຮຽນແລ້ວບໍ່? ໂດຍ. ໂອ້. ລ້ຽງລູກໄດ້ສາມຄົນແລ້ວ ໄດ້ກັບແລ້ວ. ໂດຍ. ຄັນວ່າດີກໍດີແຕ່ທີແລກພຸ້ນແຫຼະເນາະ. ໂດຍ. ດີແລ້ວທີ່ວ່າເອື້ອຍຄິດຈັ່ງຊີ້ຫັ້ນ ເພາະວ່າບໍ່ໄດ້ເອົາຜົວ ມັນກໍ ມັນບໍ່ເປັນສິ່ງທີ່ວ່ານັ້ນດອກ ແມ່ຮ້າງແມ່ໝ້າຍກໍຫຼາຍຄົນກໍຍັງມີຫຼາຍເອື້ອຍເອີຍ. ໂດຍ. ທາງທີ່ດີຫັ້ນ ດີທີ່ສຸດທີ່ວ່າບໍ່ມີໃຜກໍດີ. ໂດຍ. ລ້ຽງລູກສ່ຳຊາເຂົາໃຫຍ່. ໂດຍ ໂດຍ. ໂອ້ ແມ່ຕູ້ມາແຕ່ຫ້ອງນ້ຳເດ້ແມ່ຕູ້ເນາະ. ມາພີ້ເດີຕູ້ເດີ. ດີແລ້ວ ເພາະວ່າເຮົາກໍຢ້ານເປັນຫ່ວງ ຢ້ານວ່າ ໂອ້ ຈັກໜ້ອຍວ່າເນາະ ຈັກໜ້ອຍພັດຜົວມາຫາອີກຫັ້ນນະ. ມາ ຕັດຂາດແລ້ວແລ້ວ ຕັດຂາດແລ້ວແລ້ວ. ໂດຍ. ໃຫຍ່ກໍຖາມເລື່ອງຜົວນີ້ແຫຼະ. ເພິ່ນກໍຖາມເຮົາຫຼາຍທ່ານຢູ່ພີ່ນ້ອງເອີຍ. ເຂົາເຮັດໃຫ້ເຮົາເສຍໃຈປານນີ້ ໂອ້ ຄັນຊິກັບກໍ ໂອ້ ເນາະ ຊິວ່າມັນກໍໂພດແຫຼະພີ່ນ້ອງເອີຍ. ຄັນເຂົາດີເຂົາກໍຄືຊິບໍ່ຖິ້ມເຮົາໄປເອົາອັນ ຄົນໃໝ່ດອກ. ໂດຍ ແມ່ນ ຄິດດີແຫຼະເອື້ອຍເອີຍ. ໂດຍ ເພາະວ່າແມ່ຮ້າງນາງໝ້າຍກໍບໍ່ແມ່ນວ່າເທົ່າແຕ່ເອື້ອຍເນາະ ກໍຫຼາຍຄົນ. ໂດຍ ຫຼາຍໝ່ອງຫຼາຍບ່ອນກໍແຮ່ງຫຼາຍພີ່ນ້ອງເອີຍ. ຢູ່ລ້ຽງລູກ ສ່ຳຊາເຂົາໃຫຍ່. ໂດຍ ຄືຄວາມໝາຍກໍຄືພໍ່ແມ່ກໍຢູ່ບ້ານເນາະພີ່ນ້ອງເອີຍ. ໂດຍ ລາວກໍບໍ່ກຸ້ມລູກຫັ້ນແຫຼະ ລາວຈັ່ງມາ. ຄັນລາວກຸ້ມລູກ ລາວບໍ່ມາດອກເນາະ. ໂດຍ ຢູ່ບ້ານກໍຍາມນາກໍເຮັດນາບໍ່? ໂດຍ ຍາມນາເຮັດນາ ດຳນາ. ໂດຍ ດຳນາແລ້ວ ແລ້ວກໍພັກຜ່ອນ ແລ້ວຍາມກ່ຽວແລ້ວກໍກ່ຽວເຂົ້າ. ບັດນີ້ແລ້ວກ່ຽວເຂົ້າຄືແບບຊີ້ ມັນກໍບໍ່ມີແນວເຮັດແມ່ນບໍ່? ແລ້ວກ່ຽວເຂົ້າແລ້ວກໍກວນມັນກວນເຜືອກກໍມີພໍໄດ້ຫັ້ນນະ. ໂອ້ ເລີຍລະວ່າຢ່າລົງມາເຜົາຖ່ານນຳແດດແມ່ເຖົ້າຄຳ. ໂດຍ ແລ້ວຍັງຫອມລູກລົງມານັ້ນໃດ໋. ໂດຍ ບັດລູກນະເຂົ້າໂຮງຮຽນສອງຄົນຫັ້ນເນາະ. ເຂົ້າສອງ ເຂົ້າໂຮງຮຽນສອງ. ບັດນີ້ຄືເຂົ້າໂຮງຮຽນກໍ ເຈົ້າກໍຕ້ອງສົ່ງລູກເຂົ້າໂຮງຮຽນແມ່ນບໍ່? ວ່າຊິເອົາມານຳໄດ້ຜູ້ໜຶ່ງ ໃນແມ່ເຖົ້າຊິຝາກມາໃຫ້ແລ້ວ ເພິ່ນວ່າ ແມ່ເຖົ້າວ່າຊິໃຫ້ມາຢູ່ນຳໄດ້ຜູ້ໜຶ່ງ ເພິ່ນວ່າ. ຜູ້ກົກບໍ່ ຫຼືຜູ້ຫຼ້າ? ຜູ້ກົກ ໂອ້ ຜູ້ຊາຍ ຜູ້ຊາຍ. ໂດຍ ຈັກປີຫະເອື້ອຍ? 8-9 ປີນີ້ແຫຼະ. ຊິມາຢູ່ນຳແມ່. ໂດຍ ມາເອົານ້ອງເພິ່ນວ່າ. ເອີ ກໍດີແຫຼະເອື້ອຍເອີຍ. ຂ້ອຍຊິໄປເດີ ເພິ່ນວ່າ ໂທຫາແມ່ເຖົ້າ ໂທມາ ແມ່ເຖົ້າໂທມານັ້ນນະ. ໂດຍ ເພິ່ນວ່າ ຂ້ອຍຊິໄປ ເພິ່ນວ່າ ມາເຮົາໄປ ເພິ່ນວ່າ. ແມ່ນແຫຼະເນາະ ຄັນວ່າ ໂດຍ ໂອ້ ຄັນວ່າລູກເຈົ້າມາຜູ້ນັ້ນກະຍັງວ່າມີຜູ້ເອົາລູກໃຫ້ ຜູ້ເອົານ້ອງໃຫ້. ໂດຍ ອັນນີ້ພັດບໍ່ມີໃຜກະມັນກະຍາກແຫຼະນີ້ ຄືຖົມຖ່ານຖົມຫຍັງນີ້. ໂດຍ ແມ່ນແຫຼະເນາະ. ເອີ ໂອ້ ແມ່ຕູ້ນີ້ແບ່ງຫຍັງເນາະມາໃຫ້ຕຸຄຳນີ້? ເອົາກຸ້ງມາໃຫ້ເພິ່ນກໍມີອັນກິນແລ້ວ ເພິ່ນວ່າບໍ່ເອົາ. ໂອ້ ເຮັດກິນກຸ້ງບໍ່ເຈົ້ານະ? ໂອ້ ຕົ້ມກຸ້ງແຈ່ວ ຄືບໍ່ຕຳດິບແລ້ວກໍຂົ້ວກິນມັນຈັ່ງແຊບ? ເບິ່ງ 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 ເບິ່ງ. ບໍ່ ອັນຕຳແລ້ວຈັ່ງໄປຂົ້ວ. ເອົາມາພີ້ນະ. ອັນນັ້ນຊິຕົ້ມ ເຮົາຕົ້ມແຈ່ວແຊບໄດ໋. ໂອ້ ແມ່ນບໍ່? ແຈ່ວຈ້ຳ. ຈັກແລ້ວ ເຮົາບໍ່ເຄີຍກິນຈັກເທື່ອ ເຄີຍກິນແຕ່ຂົ້ວກັບອັນຕຳດິບ ແລ້ວກໍໄປຂົ້ວ. ບໍ່ໄດ້ ຂ້ອຍຮັກແຕກ ຮັກແຕກ. ເອີ ໂດຍ ສະບາຍດີເດີຕູ້ຄຳເດີ. ສະບາຍດີ. ໂດຍ ມາພີ້ແມ່ເຖົ້າ ໄປອັນໂບດບໍ່ເຈົ້ານະ? ໂດຍ. ໃສລູກໄປໃສລະ ຄືມິດຈີລີຢູ່? ທີ່ໜ້າມີເຕົາຖ່ານເນາະ. ປາໂທ້ ດຸແທ້ເອື້ອຍເຮົານີ້ ໜ້າມຸມໜ້າແມວເນາະ. ແລ້ວເດ້ ດ່ານພຸ້ນກະ ແລ້ວດອກບໍ່ນີ້ເອີຍ. ກວາດແລ້ວໄດ້ທີ່ຊອກ. ໂດຍ ແລະແມ່ຕູ້ເອີຍ ເຮົາຊື້ເຄື່ອງຄົວມາໃຫ້ເອື້ອຍນ້ອຍ. ໂດຍ ດີໃຈຢູ່ບໍ່ ຫຼານສາວມີຜູ້ໃຫຍ່ຊ່ອຍມາ? ດີໃຈ. ກໍບອກເພິ່ນຢູ່ວ່າຜູ້ໃຫຍ່ຊ່ອຍມາແລ້ວ ບໍ່ແມ່ນຊິກັບເອົາຜົວເກົ່າເດ້ວ່າ ເນາະແມ່ຕູ້ເນາະ. ໂດຍ ກັບດອກ. ໂອ້ຍ ບໍ່ເອົາດອກ. ບໍ່ເອົາບໍ່? ບໍ່. ແຫຼະ ມີຫຍັງກໍໃຫ້ເວົ້າຄວາມຈິງເດີເອື້ອຍເດີ. ໂດຍ ເອົາດອກ ກັບມາລາວກໍບໍ່ມາເດີ ລາວກໍຢູ່ແຕ່ສວນໝາກຖົ່ວລຽນພາກໃຕ້ ສວນໝາກຖົ່ວລຽນພາກໃຕ້ພຸ້ນຕິ. ດີແລ້ວ ເປັນແມ່ຮ້າງນາງໝ້າຍກໍລ້ຽງລູກເອົາ ແມ່ຕູ້ເນາະ. ໂດຍ ເອົາໄປນຳມາ. ກໍດີແລ້ວ ຄັນວ່າບໍ່ອັນກັບເອົາເອື້ອຍເອີຍ ເພາະວ່າຄັນວ່າເຂົາດີເຂົາບໍ່ຖິ້ມເຮົາໄປດອກເນາະ. ໂອ້ ໄປແລ້ວພຸ້ນ. ຕູ້ບໍ່ໄດ້ອອກດິນໃໝ່ບໍ່ມື້ອື່ນ? ອອກແລ້ວ ມື້ອື່ນອອກໂຮດຜັກ. ເອີ ໂດຍ ວ່າຊິອອກໂຮດຜັກ ມີໄປວານນີ້. ຜັກຫັ້ນ ບາງມື້ສອງມື້ຈັ່ງຫົດກໍໄດ້ແມ່ຕູ້ເອີຍ ຢ້ານມັນອີ່ຫຍັງ ມັນໄຕດິກນ້ຳ. ແມ່ເຖົ້າເພິ່ນວ່າ ໂອ້ຍ ອັນດຸລະ ມັນດີ ມັນຊຸ່ມ ມັນຫ້າວຫຼາຍເພິ່ນ. ແມ່ນບໍ່? ວ່າແລ້ວນ້ຳຫຼາຍນະຕູ້ເນາະ. ໂດຍ ໂດຍ ຢູ່ຫົດມື້ເຊົ້າມື້ແລງ. ໃສ່ຖົງແລ້ວເກັບໄປໄວ້ເດີເອື້ອຍເດີ. ບັດນີ້ຫັ້ນ ຄັນມີແນວຢູ່ແນວກິນກໍເຮັດກິນ ເພື່ອຕູບເຮົາເອງ. ແມ່ນ. ແລ້ວຊິປຸກໃຫ້ຢູ່ຫັ້ນແຫຼະແມ່ເຖົ້າເອີຍ ທາງຫຼັງເຈົ້າຫັ້ນແຫຼະ. ແມ່ນ ເຂົ້າໃກ້ແມ່ເຖົ້າໝາງເລີຍ. ໂອ້ ພໍດີ ພໍຢູ່ໄດ້ ຢູ່ໃກ້ກັນເນາະ. ໂດຍ. ກາງຄ່ຳກາງຄືນກໍພໍດີເອີ້ນໃສ່ກັນພີ່ນ້ອງເອີຍ. ແມ່ນ. ວ່າເຫັນຊິຖົມຖ່ານນະ. ຖົມຖ່ານບໍ່? ແມ່ເຖົ້າວ່າຊິໄປຫົດຜັກ ຊິມາອັນ ອົາລູກເປັນຖົງຖ່ານ. ໂດຍ. ມື້ອື່ນ. ແລະຜູ້ນ້ອຍໆນີ້ມຳໆໆຢູ່ ຢາກກິນຂະໜົມແລ້ວເນາະລູກຫຼານເນາະ ນ້າບ່າວບໍ່ໄດ້ຊື້ມາໃຫ້ຊ້ຳ ຟ້າວເອື້ອຍເອີຍ ຟ້າວນຳຊ່າງແດ່ ເຮົາກໍໄດ້. ເຂົາອີແລອອກບໍ່ ໄມ່ໄປບໍ່ມີ. ນ້ອງພູວົງບໍ ໄປຄືເກົ່າແຫຼະເພິ່ນກໍໄດ້ ເພິ່ນແລ່ນທໍ່ແລ່ນຫຍັງແດ່ເດ້ ອັນແທ່ງນ້ຳເຈົ້ານະ ໄປມື້ອື່ນກໍຕື່ນແລ້ວຫະ ແລ່ນທໍ່ຂຶ້ນແທ່ງພຸ້ນ. ຂຶ້ນແທ່ງ. ໂດຍ ອ່ະ ເກັບໄວ້ນະເອື້ອຍບັດນີ້ ໂດຍ. ຢ່າເຮັດເປັນຖົງຖ່ານນັ້ນ. ວ່າຊິເອົາລູກເພິ່ນມາພີ່ນ້ອງເອີຍ. ຍັງວ່າ 7-8 ປີກໍເອົານ້ອງໄດ້ ປານນີ້ຊິອອກບໍ່ສະແຕ່ໂຮງຮຽນນະເອື້ອຍ? ຢູ່ກັບມື້ລະເວລາເຮົາອີກຄືເກົ່າ. ໂອ້. ມາຍັງເຮົາໂຮງຮຽນຢູ່ນະ ຜູ້ຊາຍນະ ຜູ້ຍິງຍັງກະ ມີແຕ່ຄົນເຂົ້າໂຮງຮຽນເນາະ. ແມ່ຍິງເພິ່ນບໍ່ມາດອກ ແມ່ຍິງລາວເວົ້າລາວບໍ່ມາ ວ່າລາວຢູ່ນຳແມ່ເຖົ້າເພິ່ນວ່າ. ກໍໃຫ້ເພິ່ນຢູ່ນຳແມ່ຕູ້ຢູ່ເພິ່ນກໍໄດ້. ຊິພາກມັນລົດ ນຳລົດໂດຍສານ. ຝາກມານຳລົດບໍ? ສັງກະສີກະດຽວຈັກໜ້ອຍຫຼັງຄລິບແລ້ວເຮົາຊິອັນຫາເອົາໄວ້ໃນຕາລາງແມ່ຕູ້ຄຳກໍໄດ້ເອື້ອຍເອີຍ ວ່າຢ້ານຄົນເອົາເນາະ ຈັກໜ້ອຍກາງຄືນພັດຄົນເອົາເດ້. ອຸ່ນຢູ່ບໍ່ ນອນບ່ອນໃໝ່ ລົມໜາວແຫຼະ? ອຸ່ນຢູ່. ໂດຍ ພຸ້ນແຫຼະເອື້ອຍເອີຍ ມີແຕ່ວ່າຄັນເຮົາມາມື້ອື່ນ ຟັງເບິ່ງເດີ ຊິຖາມນ້ອງໆກ່ອນ ຄັນບໍ່ໄດ້ເຮັດຫຍັງແຫຼະ ຊິພາກັນມາປຸກໃຫ້. ໂດຍ ມື້ດຽວກໍຄືຊິແລ້ວ. ໂດຍ ເອົາ ຈັ່ງໃດກໍເຮົາຊິໃຫ້ເຈົ້ານົບມືຂອບບຸນຂອບຄຸນທາງແມ່ບຸນທະວີເດີເອື້ອຍເດີ ຜູ້ທີ່ເພິ່ນຊົດຊ່ອຍເຈົ້າມາ ຝາກໃຫ້ເຈົ້າອວຍພອນໃຫ້ເພິ່ນ. ເວົ້າແນວໃດກໍໄດ້ທີ່ວ່າມັນຈົບງາມ ແລ້ວກະທີ່ວ່າມັນດີ. ໂດຍ ອ່ະ ຝາກອວຍພອນໃຫ້ເພິ່ນແດ່. ຂອບບຸນຂອບຄຸນ. ໂດຍ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ໂດຍ ເປັນຮົ່ມໂພຮົ່ມໄຊທຸກສິ່ງທຸກຢ່າງ. ໂດຍ. ຢູ່ດີມີແຮງ. ຕື່ນຕັນໃຈຫຼາຍ. ເອົາເນາະ ສາທຸເນາະ ຢູ່ດີມີແຮງກໍດີທີ່ສຸດແຫຼະ ແມ່ບຸນທະວີກໍໄດ້ ເປັນຮົ່ມໂພຮົ່ມໄຊ ເພິ່ນກໍຢາກຢູ່ດີມີແຮງ. ໂດຍ. ຢາກຊ່ອຍຜູ້ທຸກຜູ້ຍາກຕະຫຼອດໄປ ເພິ່ນກໍໄດ້. ໂດຍ. ແມ່ເພິ່ນກໍມີນ້ຳຈິດນ້ຳໃຈເນາະ. ໂດຍ. ໃຈປະເສີດພີ່ນ້ອງເອີຍ ພ້ອມດ້ວຍຄອບຄົວເພິ່ນ. ໂດຍ. ຫຼືວ່າເອື້ອຍກໍຊິໄດ້ເຮັດຢູ່ເຮັດກິນເປັນຂອງຕົວເອງ ບັດນີ້ກໍໄດ້ ຕູບກໍຊິໄດ້ເອື້ອຍເອີຍ. ຄືນ້ອງວ່າຫັ້ນແຫຼະ ຄືມີຫຍັງກໍບອກນ້ອງເດີ. ໂດຍ. ໂດຍ. ເບິ່ງກັນແຫຼະ ມາຢູ່ພີ້ກັບແມ່ຕູ້ກໍເບິ່ງກັນ. ໂດຍ. ເນາະແມ່ເຖົ້າເນາະ. ໂດຍ. ໂດຍ ໂດຍ ເອົາ ຂອບໃຈຫຼາຍໆເອື້ອຍເອີຍ. ໂດຍ ຢູ່ດີມີແຮງ. ດຽວຊິເອົາສັງກະສີໄວ້ໃຫ້ລາວກ່ອນພີ່ນ້ອງເອີຍ. ສັງກະສີນີ້ຫັ້ນ 10 ຟຸດເດີເອື້ອຍເດີ 10 ຟຸດ 10 ແຜ່ນ ຊື້ມາໂຕຍາວເລີຍພີ່ນ້ອງເອີຍ. ອັນນີ້ຫັ້ນແມ່ນເຫຼັກຕະປູ 8 ເຫຼັກຕະປູ 10 ເກັບໄວ້ເລີຍກໍໄດ້ເອື້ອຍ ເອົາໄປໄວ້ບ່ອນເຈົ້ານອນພຸ້ນແຫຼະ. ນີ້ອັນຝາກະຈາດພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ຫ້າ ອັນນີ້ໄມ້ມັດສອງມັດ ມັດລະແສນ ໄມ້ມັດກໍໄດ້. ເອົາ ອັນນັ້ນກວບຫົວບໍ່? ເອົາ ເກັບໄປໄວ້ຊະເນາະ. ໂດຍ. ອ້າວ ເຊື່ອມັນເຫັນ ຜ້າກໍມີພັນແລ້ວບາດນີ້. ມື້ອື່ນນະບ່າວຊິຊື້ນຳມາໃຫ້ເດີ ຊື້ຂະໜົມມາຝາກ. ເປັນໂທດແລ້ວ ບາດນີ້ບໍ່ໄດ້ຊື້ແນວມາຝາກເດັກນ້ອຍຊ້ຳພີ່ນ້ອງເອີຍ. ແອນນາ ສາວແອນນາ ປາໂທ ເອື້ອຍ ຂວດຖ່ານບໍ່? ຖ່ານ. ໂອ້ ສະບາຍດີ. ສະບາຍດີ. ປາໂທ ສະບາຍດີ ຂວດຖ່ານ. ຂວດຖ່ານໄດ້ຈັກສອບແຫຼະ? ໄດ້ສີ່ສອບ. ສີ່ສອບ ຄືໄດ້ໜ້ອຍແທ້? ເຮັດເຕົ້ານ້ອຍ ເຮັດເຕົ້ານ້ອຍໆ ເອົາລວມເບິດນະສີ່ສອບບໍ່? ເອົາໝົດໄດ້ ໂອ້ 14 ສອບ 14 ໂຢເນາະ ເວົ້າວ່າສີ່ ເວົ້າອັນ ເວົ້າປາຍມັນບໍ່? ໂດຍ ໂດຍ ເອົາຊະເນາະ ໄປຫາອາບນ້ຳອາບໃນ ເອື້ອຍແອນນາກໍໄດ້ພີ່ນ້ອງເອີຍ. ກັບກ່ອນເຮົາກໍໄດ້ ກັບກ່ອນເອື້ອຍນ້ອຍເອີຍ. ໂດຍ ໄປພີ່ນ້ອງເອີຍເນາະ ຄລິບນີ້ກະຂອບບຸນຂອບຄຸນທາງແມ່ບຸນທະວີເນາະພີ່ນ້ອງເນາະ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະພີ່ນ້ອງເອີຍ ເພິ່ນໄດ້ຊົດຊ່ອຍເອື້ອຍນ້ອຍເຂົ້າມາເນາະ. ທາງຊຸມເຮົາກໍຊິມາເຮັດຕູບໃຫ້ລາວຢູ່ພີ່ນ້ອງເອີຍ ເຮັດບ່ອນຢູ່ບ່ອນເຊົາໃຫ້ລາວຢູ່ສາກ່ອນເນາະ. ຜ້າກະຈາດຫ້າແຜ່ນ ແລ້ວກະຕຽງສອງອັນ ໄດ້ສັງກະສີ 10 ແຜ່ນພີ່ນ້ອງເອີຍ. ແລະຊິປຸກໃກ້ກັບແມ່ຕູ້ຄຳນີ້ແຫຼະ ຂ້າງໆກັນນີ້ແຫຼະ ພໍໄດ້ລາວໄດ້ນອນ ແລ້ວກະເຄື່ອງຄົວພີ່ນ້ອງເອີຍ ໝໍ້ໜຶ້ງໝໍ້ແກງ ພໍໄດ້ລາວເຮັດຢູ່ເຮັດກິນ ພາລູກພາເຕົ້າລາວເນາະ. ເອົາ ຈັ່ງໃດກໍຂອບບຸນຂອບຄຸນເດີເນາະ ໃຫ້ແມ່ຢູ່ດີມີແຮງ ພົບພໍ້ແຕ່ສິ່ງດີໆເຂົ້າມາເນາະ. ໂດຍ ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດໄປເດີແມ່ເດີເນາະ. ໂດຍ ໄປ ສຳລັບຄລິບນີ້ພີ່ນ້ອງເອີຍ ໄປກ່ອນເນາະ. ສະບາຍດີເດີພີ່ນ້ອງເດີ.